ຂົ້ານາເຈົ້ານະງາມໆເນາະ. ກະງາມຄືເຈົ້າຂອງນານີ້ແຫຼະ ເຈົ້າບໍ່ເຄີຍໄດ້ຍິນຊະບໍ? ໄດ້ຍິນຫຍັງ? ເອົ້າ ກະເຂົ້ານາເພິ່ນງາມກະຍ້ອນເຈົ້າຂອງນາເພິ່ນໝັ່ນນະເດ. ເອີ ບໍ ບໍ່ແມ່ນງາມຍ້ອນໃສ່ປຸ໋ຍກາຫານນອນເວັນຫັ້ນຕິ? ໂອ້ ບໍ່ເດີ ງາມແບບທຳມະຊາດລ້ວນໆ ແລະທີ່ສຳຄັນນະ ຜະລິດເອງໃຊ້ເອງເດີ. ບຸຍ ກະຫາວ່າເນາະ ເຈົ້າຜະລິດປຸ໋ຍໃຊ້ເອງພຸ້ນນະ ເລີດໆເນາະ. ບໍ່ນາ ກະຝຸ່ນຄອກງົວຄອກຄວາຍນີ້ລະ ອີ່ພໍ່ລາວລະດຸຄືຫຍັງນີ້ ຂົນມາໃສ່ໄຮ່ໃສ່ນາ ແບບນີ້ແຫຼະ ເຂົ້ານາຂ້ອຍຈຶ່ງງາມນະ. ອໍ ແນວນັ້ນບໍ? ຫາກຈັ່ງໃດກໍຕ້ອງຂອບໃຈສຸດຍອດສະໝຸນໄພເຈເຮີບເດ້ແຫຼະ ທີ່ເຮັດໃຫ້ອີ່ພໍ່ລາວດຸປານນີ້. ຫ້ວຍ ມາສ້າງວ່າແທ້ເນາະ ບາດນີ້ ກິນແລ້ວມັນເຮັດໃຫ້ຄົນດຸຊະບໍ? ກໍບໍ່ໄດ້ໝາຍຄວາມວ່າແນວນັ້ນ ສຸດຍອດສະໝຸນໄພເຈເຮີບຊະນິດເມັດ ກິນແລ້ວກໍສຸຂະພາບດີ. ໂອ້. ກິນແລ້ວກໍຊ່ວຍເຮັດໃຫ້ຮ່າງກາຍແຂງແຮງ ເຮັດວຽກກໍບໍ່ເມື່ອຍງ່າຍ ກິນເຂົ້າກໍແຊບ ນອນກໍຫຼັບ ຂັບຖ່າຍກໍສະດວກ ຊ່ວຍແກ້ອາການມຶນຊາຕາມມືຕາມຕີນ ແລະບັນເທົາອາການພະຍາດຊຳເຮື້ອ ບຳລຸງສາຍຕາ ບຳລຸງກະດູກ ແລະພະຍາດອື່ນໆ. ໂອ້ ມັນຄືມາດີຫຼາຍຢ່າງແທ້. ກະດີຫຼາຍຫັ້ນແຫຼະເນາະ ເພາະເປັນສູນລວມສະໝຸນໄພຈາກທຳມະຊາດຫຼາຍກວ່າ 10 ຊະນິດເລີຍໃດ໋ ກິນແລ້ວກະເຫັນຜົນໄວພາຍໃນໜຶ່ງກ່ອງ. ເອີ ຊິໄປຊື້ໃຫ້ອີ່ແມ່ກິນກ່ອນຊັ້ນ ປະ ພາຂ້ອຍໄປແດ່. ຫັ້ນເດ.